ຕອນນີ້ ຕອນນີ້. ລົມໜາວພັດມາ ຫອມກິ່ນມາລາ ຄິດຮອດແຈ່ມຈັນ ຜູ້ສາວແຂວງພົວພັນ ນ້ອງນັ້ນຢູ່ກັບຜູ້ໃດ ແຕ່ງງານຫຼືຍັງ ສາວດັງຂອງເມືອງຈຳປາ ຄົນງາມສາວເມືອງວຽງໄຊ ອ້າຍຢູ່ໄກ ແຕ່ໃຈຫ່ວງຫາ ສາວງາມເຫຼືອ ສາວເມືອງເໜືອ ດິນແດນໝາກຈອມ ງາມທຽບສາວວຽງທອງ ລຽບມອງທົ່ວທ້ອງນາ ສາວເມືອງຊຽງທອງ ໃຫ້ລໍອ້າຍກ່ອນເດີ ຢ່າຟ້າວແຕ່ງງານເດີລະ ເປັນຕາສາວສ່ຳນີ້ ສາວຫົວເມືອງ ຢ່າເຄືອງເດີສາວ ຄົນສົງການປີໜ້າ ຕ້ອງເອົາພາທ່ຽວຕາສະເຫຼີຍ ເດີນຊົມທ່ຽວທຳ ທ່ານຜູ້ນຳສຸກໃຈແທ້ ຜູ້ສູ່ມີລົມພັດເຊີຍ ສົມກັບແທ້ນໍຫົວພັນ ຍາມອ້າຍຈາກລາ ຝາກມາຈ້ອງມາກາຍ ລາຍນົກແກ້ວແອບລາ ຫອມກິ່ນອາຍດັ່ງແກ້ມຄວັນຕາ ນໍລັນນໍຄົງ ເຄີຍຕ້ອງຮ່ວມກິນກັນມາ ສາວງາມຢູ່ໃຕ້ດົງທາ ໃຜຈະມາທຽບສາວຫົວພັນ. ຂໍໂທດຂໍອະໄພຫຼາຍ ຖ້າຜິດພາດ ທາງເວທີໄປຢາກຕື່ນເຕັ້ນແດ່ຈັກໜ້ອຍ. ສາວຫົວເມືອງ ຢ່າເຄືອງເດີສາວ ງານບຸນສົງການເດືອນຫ້າ ສອງເຮົາພາທ່ຽວຕາດສະເຫຼີຍ ເດີນຊົມທ່ຽວທຳ ທ່ານຜູ້ນຳສຸກໃຈແທ້ ຜູ້ສູງມີລົມພັດເຊີຍ ສົມກຳແທ້ນໍຫົວພັນ ຍາມອ້າຍຈາກລາ ຂອງຝາກມາ ໝາກຈອງໝາກອາຍ ນໍລາຍນົກແກ້ວແຊບຫຼາຍ ຫອມກິ່ນອາຍດັ່ງແກ້ມຄວັນຕາ ນໍລັນນໍຄົງ ເຄີຍຕ້ອງຮ່ວມກິນກັນມາ ສາວງາມຢູ່ໃຕ້ລຸ່ມຟ້າ ໃຜຈະມາທຽບສາວຫົວພັນ. ຜູ້ທີ່ເມຍມັກໃຜເນາະ ໂຈະໂຈະກັນໂລດເນາະ. ແລະພໍແຕ່ເປີດຜ້າກັກ ໂອ້ຍ ຜ້າກັກ ຂ້ອຍອຸກອັ່ງແຕ່ນຳເມຍ ຫຼິ້ນໄພ້ຫຼາຍເງິນຄຳເສຍ ຈັ່ງແມ່ນເມຍຂອງອ້າຍ ຕຳຫຼວດຈັບຈົນເປັນໄຂ້ ບາດປະກັນອອກມາກະຍັງຫຼິ້ນຄືເກົ່າ ເຮັດຈັ່ງໃດນໍໝູ່ເຈົ້າ ເມຍຂ້ອຍຈັ່ງຊິເຊົາເດນໍ ເມຍເຮົາເອີຍ. ຢາກປະເດ ຢາກປະເມຍເດ ຢາກປະເດ ຢາກປະເມຍຫຼິ້ນໄພ້ ຄິດຫຼາຍທີກໍຍັງປະບໍ່ໄດ້ ເສຍດາຍຍ້ອນວ່າເມຍຍັງງາມ. າຕຳຫຼວດມາຈັບເມຍ ມາຈັບເມຍໄປດັດຊົ່ວຄາວ. ຢ່າບອກເດີ້ວ່າແຜນການຂອງເຮົາ ເມຍຮູ້ເລື່ອງລາວຢ້ານໄດ້ກິນສາກເຂົ້າເບືອກ. ເມຍຂອງເຂົາຮູ້ຈັກຄ້າຈັກຂາຍ ທຸກພຽງໃດກໍຫາເງິນກັນ. ເມຍຂອງເຮົາບໍ່ຄ້ຳຄູນຈັກອັນ ໃນແຕ່ລະວັນມີແຕ່ເບິ່ງລາຍມື. ແຕ່ລະມື້ຊວນກັນມາເປັນໝູ່ ແຕ່ລະມື້ຊວນກັນມາເປັນໝູ່ ພາກັນລັກເປັນໄຟຢູ່ໃນກອງລັກ. ເຂົ້າແລະນ້ຳບໍ່ເຄີຍຫວງນຳຜູ້ໃດ ແຕ່ຄົວກິນເອງຫຼາຍເດ້ທ່ານ. ອົດບໍ່ໄດ້ຫຼາຍທີຫຼາຍເທື່ອ ອົດບໍ່ໄດ້ຫຼາຍທີຫຼາຍເທື່ອ ເບື່ອຫຼາຍເດ້ ເມື່ອມີເປັນໄຟບໍ່ມີປ່ຽນແປງ. ຈຶ່ງໄດ້ແຈ້ງຕຳຫຼວດໃຫຍ່ມາຈັບ ເມຍຜິດກົດໝາຍ ກະຢູ່ເຮືອນເຮົານີ້. ຮອດຍາມຕຳຫຼວດໄປ ແຕ່ຄົນຖືພາກະແລ່ນໄວຂະໜາດ ບາງຄົນກະໄປບັງຢູ່ສານ ບາງຄົນສະຫຼາດກະໄປລົງຢູ່ໄຮ່ ແຕ່ເມຍຂ້ອຍລາວເປັນຄົນຫົວໃຫຍ່ ລາວຕັດສິນໃຈກະໂດດລົງໜອງນ້ຳ. ຮອດຍາມຕຳຫຼວດມາຕາມ ຮອດຍາມຕຳຫຼວດມາຕາມ ລາວບອກວ່າອາບນ້ຳຍັງບໍ່ຢາກຂຶ້ນ ຍັງບໍ່ຢາກຂຶ້ນ. ໄຫ້ສະອືນຢູ່ໃນໜອງນ້ຳ ໄຫ້ສະອືນຢູ່ໃນໜອງນ້ຳ ສະທັງລອຍຄັນຕ້ອຍຕ້ອງ ຕ້ອຍຕ້ອຍຕ້ອງ ຍອມເທີນ້ອງ ຍອມແນ່ຄົນທີ່ໃຫ້ເພິ່ນຈັກເສຍທີ່ໃຫ້ນ້ອງ. ເມື່ອທ້ອງກັບເມຍ ຍ້ອນວ່າຮັກເມຍຈຶ່ງໃຫ້ຕຳຫຼວດມາຈັບ ຈັບໄປຂັງຊົ່ວຄາວ ໃຫ້ເຈົ້າຢາເຈົ້າເຊົາເລ່ນໄພ້. ເມື່ອຍາມຈະອອກຄຸກ ພົ້ນຜ່ານຄວາມທຸກ ແລະ ປ່ຽນແປງນິໄສ ຈະຈັດງານຕ້ອນຮັບໃຫຍ່ ຈະຈັດງານຕ້ອນຮັບໃຫຍ່ ຂ້າເປັດຂ້າໄກ່ ສູ່ຂວັນໃຫ້ຄົນດີ. ເຮັດແນວນີ້ບໍ່ແມ່ນອ້າຍຫັກຫຼັງ ຫຼື ຫວັງດີໄວ້ກ່ອນແມ່ ກັບຮອດເຂົາເຈົ້າເຊົາເລ່ນໄພ້ຊິຫາສວນ. ຄັນແມ່ນເຈົ້າຍອມປ່ຽນຍອມແປງ ຄັນແມ່ນນ້ອງຍອມປ່ຽນຍອມແປງ ພີ່ຊິດົງກໍແພງ ສູ້ແລງບໍ່ມີເວນ ສູ້ແລງບໍ່ມີເວນ. ເອົາ ກະຕອບສະໜອງກັນໄປເມື່ອກີ້ນີ້ກະໄດ້ ກະຖືວ່າຍັງເປັນການຝາກການຕ້ອນຢູ່ເດີ້ ກະໄດ້ເດີ້ ທາງບັນດາແຂກປະທານເຮົາກະໄດ້. ເອົາ ຕອນນີ້ກະຖືວ່າທາງບັນດາແຂກປະທານທາງດ້ານໜ້າເວທີ ແຕ່ລະໂຕະແຕ່ລະຕັ່ງເຮົາກະຖືວ່າກຳລັງເລີ່ມແໜ້ນ ກຳລັງເລີ່ມໜາກັນແລ້ວ ຕອນນີ້ກະໄດ້ເນາະ ພີ່ນ້ອງເນາະ. ແຕ່ວ່າບາງແຂກບາງທ່ານກະກຳລັງເດີນທາງມາຮອດຕອນນີ້ກະໄດ້ ເອົາ ເຊີນເດີກະໄດ້ເດີ ເອົາເຂົ້າສູ່ໂຕະເຂົ້າສູ່ຕັ່ງເນາະ ເອົາ ມາຮອດຈອດເຖິງແລ້ວກະໄດ້. ຈັ່ງໃດກໍຂໍຂອບອົກຂອບໃຈມາຍັງທາງບັນດາແຂກບັນດາທ່ານ ຫຼືວ່າຊິເປັນທາງຄະນະການນຳຂັ້ນບ້ານ ຫຼືວ່າທາງຄະນະນຳແຕ່ລະເມືອງ ແຕ່ລະເມືອງອ້ອມຂ້າງຂອງເມືອງສອງຄອນເນາະ ກະໄດ້ເນາະ. ເອົາ ກະຕາມສະບາຍ ຕາມສະບາຍເດີ ກະໄດ້ເດີ ສຳລັບມື້ນີ້ກະໄດ້ເນາະ. ຈັ່ງໃດກໍຕາມ ກໍຖືວ່າມື້ນີ້ທາງທີມງານໂນນສະແຫວງ ກໍໄດ້ຮົບຫອບເອົາຄວາມມ່ວນຄວາມຊື່ນ ເປັນຜົນງານ ເປັນງານລຳຜົນງານເພງນະ ພີ່ນ້ອງເອີຍ ມາໃຫ້ຄວາມມ່ວນຄວາມຊື່ນກັບບັນດາແຂກບັນດາທ່ານ ເປັນລຳວົງສາມັກຄີແບບລາວໆແຫຼະ ສຳລັບຄ່ຳຄືນຂອງມື້ນີ້ກະໄດ້ເນາະ. ເອົາ ຈັ່ງໃດກໍຖືວ່າດີອົກດີໃຈ ທາງທີມງານໂນນສະແຫວງເຮົາກະດີ ໄດ້ມີໂອກາດເນາະ ໄດ້ມາຮັບໃຊ້ສຳລັບງານຂອງມື້ນີ້ ກະດີອົກດີໃຈເດີພີ່ນ້ອງເດີ. ເອົາ ເຊີນເດີກະໄດ້ເດີ ມາຮອດຈອດເຖິງແລ້ວກະເຊີນເຂົ້າສູ່ໂຕະເຂົ້າສູ່ຕັ່ງເດີກະໄດ້ເດີ ເພື່ອຮັບປະທານອາຫານ ແລ້ວກະເພື່ອພັກຜ່ອນຈັກເລັກຈັກນ້ອຍ ກະແມ່ນຊິໄດ້ເຂົ້າສູ່ເປັນລຳວົງສາມັກຄີ ສຳລັບຄ່ຳຄືນຂອງມື້ນີ້ເດີພີ່ນ້ອງເດີ. ກະຖືວ່າເມື່ອກີ້ນີ້ກະສອງຜົນງານເພງແຫຼະ ກະມອບກັນໄປ ຝາກກັນໄປ ຝາກໃຫ້ບັນດາແຂກບັນດາທ່ານເຮົາທຸກໂຕະທຸກຕັ່ງ ໄດ້ມ່ວນໄດ້ຊື່ນກັນໄປເນາະ. ເອົາ ກະທັງບັນດາແຂກບັນດາທ່ານເຮົາບາງໂຕະບາງຕັ່ງມາຮອດຈອດເຖິງ ແລະກະຮັບປະທານອາຫານກັນໄປ ສຳລັບເຄື່ອງແກ້ມຂອງດື່ມເຮົາກະ ໂອ້ຍ ໃນແຕ່ລະໂຕະແຕ່ລະຕັ່ງເຮົາບໍ່ທຳມະດາເດີພີ່ນ້ອງເດີ. ເອົາ ຈັ່ງໃດກະນ້ຳຈິດນ້ຳໃຈຂອງທາງບັນດາແຂກບັນດາທ່ານເນາະ ກະຄືທາງທ່ານພອນໄຊເພິ່ນວ່າເນາະ ກະເຮັດຈັ່ງໃດຊິໄດ້ກ້ອນທຶນອັນມະຫາສານ ເພື່ອສ້າງສະຖານີລົດດັບເພີງເມືອງສອງຄອນຂອງເຮົາ ກະຖືວ່າເປັນຄັ້ງແລກຄັ້ງທຳອິດ ທີ່ວ່າບໍ່ເຄີຍມີໃນປະຫວັດສາດເນາະ ພີ່ນ້ອງເນາະ. ເພາະສະນັ້ນກະຖືວ່າຊາວເມືອງສອງຄອນເຮົາກະດີອົກດີໃຈ ບໍ່ວ່າຊິເປັນທາງບັນດາແຂກບັນດາທ່ານ ຫ້ອງລາຫ້ອງການຕ່າງໆ ຫຼືວ່າທາງແມ່ຄ້າຊາວຂາຍເນາະ ຫຼືວ່າທາງເສຍທາງເຮຍ ເອົາ ກະປະກອບສ່ວນນຳກັນເດີພີ່ນ້ອງເດີ. ເຮັດຈັ່ງໃດບ້ານຂອງເຮົາເມືອງຂອງເຮົາຊິກ້າວຂຶ້ນ ເອົາສູ່ຄວາມຈະເລີນຮຸ່ງເຮືອງໃນພາຍພາກໜ້າ ກະແມ່ນອີງໃສ່ນ້ຳຈິດນ້ຳໃຈຂອງບັນດາແຂກບັນດາທ່ານເຮົາ ປະກອບສ່ວນນຳກັນ ຜູ້ສີ່ສາຫ້າຮ້ອຍເດີພີ່ນ້ອງເດີ. ເອົາ ຫຍັບກັນເຂົ້າມາເດີພີ່ນ້ອງເດີ ຍົກຂາຊ້າຍຍ້າຍຂາຂວາກັນເຂົ້າມາເດີ ວັນນີ້ເດີ. ເອົາ ກະຊ່ວງນີ້ກະເພື່ອເປັນການລໍຖ້າອີກເນາະ ກະຊິເອົາຄວາມມ່ວນຄວາມຊື່ນພາກຕ້ອນຍອດລົງ ເອົາ ໃຫ້ບັນດາແຂກບັນດາທ່ານເຮົາໄດ້ມ່ວນໄດ້ຊື່ນກັບໜຸ່ມສະແຫວງອີກໃນຊ່ວງນີ້. ກະຊິເອົາອີກປະມານຈັກສາມຜົນງານເພງເດີ ອາຈານດົນຕີຊ່ວງນີ້ເດີ ມອບໃຫ້ທາງບັນດາແຂກບັນດາທ່ານເຮົາໄດ້ມ່ວນໄດ້ຊື່ນກັບຜົນງານເພງຜົນງານລຳເນາະ. ກະຖືວ່າຈັ່ງໃດກໍຕາມ ກໍຂໍຝາກຂໍຝັງເດີ ກໍເລີຍເດີ ທີມງານໜຸ່ມສະແຫວງເຮົາກໍໄດ້ ກໍຖືວ່າໄດ້ມີການປັບປຸງ ບໍ່ວ່າຊິເປັນທາງດ້ານເຄື່ອງສຽງ ຫຼືວ່າແສງສີ ທາງດ້ານໜ້າເວທີ ອາຈານດົນຕີ ອາຈານນັກຮ້ອງເນາະ ເພິ່ນກໍໄດ້ປັບປຸງກັນ ເອົາ ເພື່ອຢາກໃຫ້ມັນສ່ຳໝູ່ສ່ຳຄູ່ສ່ຳອ້າຍສ່ຳຊາຍ ພີ່ນ້ອງເອີຍ. ເອົາ ຊ່ວງນີ້ກໍຂໍມອບອີກ ເອົາຈັກສາມຜົນງານເພງ ອາຈານດົນຕີເນາະ ເພື່ອເປັນການຝາກການຕ້ອນໃຫ້ບັນດາແຂກບັນດາທ່ານໄດ້ມ່ວນໄດ້ຊື່ນ ຟັງກັນໄປ ເພງກໍດີລຳກໍໄດ້ເນາະ.